ນີ້ທາງບໍລິສັດ VIP ຂອງພວກເຮົາເຊັ່ນເກົ່າເຊັ່ນເຄີຍ ໄດ້ມາຢ້ຽມຢາມຜູ້ທີ່ວ່າຊົມໃຊ້ຜະລິດຕະພັນພີມາອອຍໂຕຈິງເນາະ ເຊິ່ງເພິ່ນມີບັນຫາກ່ຽວກັບຫົວໃຈ. ຊື່ນາງໄວຄູນ. ໄວຄູນ. ໂດຍ ຢູ່ບ້ານປາກມີ ເມືອງຊະນະຄາມ. ຢູ່ຊະນະຄາມເນາະ ເຊິ່ງວ່າທີ່ຜ່ານມານີ້ແມ່ມີບັນຫາສຸຂະພາບຫຍັງແດ່? ມີກໍເປັນໂລກຫົວໃຈ ເປັນໄຂມັນຫຸ້ມຫົວໃຈ ເປັນໂລກຫົວໃຈວາຍ ຫົວໃຈຕີບຕັນ ຫາຍໃຈບໍ່ທັນ. ເວລາເຮົາຄິດຫຍັງຫຼາຍ ມີອັນຜົນກະທົບມາໜ້ອຍໜຶ່ງ ເຮົາກໍຕື່ນ ກໍສັ່ນຕົກໃຈຊີ້ນະ. ໂອ້ ຕົກໃຈເນາະ. ແບບວ່າສັ່ນຕື່ນຊັອກຊີ້ນະ ແບບມີຫຍັງສຽງດັງຊີ້ນະ ຢູ່ດີມີສຽງດັງຂຶ້ນມານີ້ ເຮົາກໍຕື່ນຕົກໃຈ ແບບກໍເມື່ອຍ ເມື່ອຍຊັອກຊີ້ນະ. ໂດຍ ໂດຍ ໂດຍ. ໂອ້ ຖືວ່າຖ້າແບບຕົກໃຈແຮງໆນີ້ ສາມາດຊັອກໄປໄດ້ເລີຍແມ່ນບໍ່ເນາະ? ແມ່ນ ແມ່ນແລ້ວ. ໂດຍ ໂດຍ. ແມ່ເປັນມາຈັກປີ? ເປັນມາໄດ້ 2-3 ປີແລ້ວ. 2-3 ປີແລ້ວ. ເພາະວ່າໄປຫາໝໍກໍໄປຫາມາຕະຫຼອດ ກໍກິນຢາກໍພໍແຕ່ຜູ້ເລົາ. ໂອ້ ກໍບໍ່ໄຄ ແຕ່ວ່າພໍມາກິນຢາໂຕນີ້ ມານຳໃຊ້ຢາໂຕນີ້ແລ້ວ ຮູ້ສຶກວ່າສະບາຍໂຕຫຼາຍ ຮູ້ສຶກວ່າບໍ່ມີການຕົກໃຈ ອັນແບບເຄີຍຕົກໃຈຮີ້ໆ ກະດຽວນີ້ກໍດົນໆຄ່ອຍເປັນເທື່ອໜຶ່ງຊີ້ນະ. ກິນໄດ້ສອງກ່ອງແລ້ວ. ສອງກ່ອງແລ້ວ. ໂດຍ ໂດຍ ສອງກ່ອງນີ້ຮູ້ສຶກວ່າດີຂຶ້ນແບບຫຼາຍເລີຍແມ່ນບໍ່? ດີຂຶ້ນຫຼາຍກ່ອນທີ່ເຮົາໄປຫາໝໍມາຊີ້ນະ. ອັນຄົນເວົ້າແຮງເວົ້າດັງ ແຕ່ກີ້ເຮົາກໍຕົກໃຈ ດຽວນີ້ບໍ່. ອໍ. ຄົນເວົ້າຫຍັງນັ້ນຫຍັງ ເຮົາກໍບໍ່ມີຄວາມຮູ້ສຶກວ່າຕົກໃຈລະ ດຽວນີ້ນະ ຮູ້ສຶກວ່າທຳມະດາ. ໂດຍ ແຕ່ກີ້ຫັ້ນໄດ້ຍິນສຽງດັງມານີ້ ນັ່ງຢູ່ຊື່ໆ ເຮົາກໍຮ້ອນຫົວໃຈອ່ອນວຶບໂລດ ດຽວນີ້ບໍ່ເປັນແລ້ວຊີ້ນະ. ເວົ້າງ່າຍຄືເພິ່ນເປັນໂລກຫົວໃຈ ເພິ່ນກິນອັນພີມາອອຍນີ້ກໍດີຂຶ້ນອີ່ຫຼີເນາະ. ເພິ່ນກິນພຽງສອງກ່ອງເທົ່ານັ້ນທ່ານຜູ້ຊົມ ຖ້າເພິ່ນກິນອີກປະມານສັກສາມສີ່ກ່ອງ ຮູ້ສຶກວ່າເພິ່ນຈະແບບຫາຍແບບສົມບູນແບບເລີຍເນາະແມ່ເນາະ. ໂດຍ ໂດຍ. ຢ່າລືມເນາະ ຝາກໄວ້ກັບທ່ານຜູ້ຊົມ ຜູ້ທີ່ມີອາການເຫຼົ່ານີ້ ແນະນຳເລີຍ ຜະລິດຕະພັນພີມາອອຍ ຊ່ວຍທ່ານໄດ້ຈິງເນາະ. ຕ້ອງຂໍຂອບໃຈແມ່ຫຼາຍໆ ທີ່ໄດ້ມາແບ່ງປະສົບການໃນມື້ນີ້ເດີ. ຕ້ອງຂໍຂອບໃຈແມ່. ໂດຍ ສະບາຍດີທ່ານຜູ້ຊົມ ຕອນນີ້ທາງບໍລິສັດ VIP ຂອງພວກເຮົາໄດ້ມາຢ້ຽມຢາມແມ່ຢູ່ເມືອງຊະນະຄາມ ເຊິ່ງວ່າເປັນຜູ້ທີ່ວ່າໃຊ້ຜະລິດຕະພັນພີມາອອຍ ກຳຈັດໄຂມັນໂດຍສະເພາະ ໂດຍສະເພາະແມ່ນໄຂມັນຫຸ້ມຕັບ ໄຂມັນຫຸ້ມຫົວໃຈ ປະເພດນີ້ເຮັດໃຫ້ແບບອິດເມື່ອຍງ່າຍແບບນີ້ເນາະ. ເຊິ່ງວ່າແມ່ຊື່ຫຍັງແມ່? ແມ່ຊື່ແມ່ຕູ້ແສງຈັນ. ແມ່ຕູ້ແສງຈັນ. ແມ່ ກ່ອນອື່ນນີ້ນະ ແມ່ເປັນພະຍາດຫຍັງແດ່ທີ່ຜ່ານມາ? ໄຂມັນຫຸ້ມຕັບ ແລ້ວກໍຫຸ້ມຫົວໃຈ ແລະເມື່ອຍງ່າຍ ເຮັດຫຍັງໜ້ອຍດຽວກໍເມື່ອຍ ມັກເມື່ອຍງ່າຍ. ອໍ ໂດຍ. ນອນກໍນອນບໍ່ຫຼັບດີ ເພາະວ່າມັນເມື່ອຍເດ. ມັນເມື່ອຍ. ແມ່ເປັນດົນແລ້ວບໍ່? ໂອ້ ເປັນມາດົນແລ້ວວ່າ ເປັນມາ ປະມານຈັກປີ? ປະມານ 3-4 ປີນີ້ແຫຼະ. 3-4 ປີເນາະ. ໂອ້ 3-4 ປີ ຖືວ່າໜັກເຕີບເນາະທ່ານຜູ້ຊົມ. ກິນຢາອັນນັ້ນ ພີມາອອຍນີ້ລະ ລອງເບິ່ງ. ທີ່ຈິງແທ້ແມ່ກໍບໍ່ໄດ້ມັກກິນຢາແຄບຊູນພວກນີ້ດອກ. ໂດຍ. ໃຜມາໂຄສະນາ 10 20 ບໍລິສັດ ແມ່ຕູ້ກໍບໍ່ເຊື່ອ. ໂດຍ. ບໍ່ເຄີຍກິນຈັກເທື່ອ. ໂດຍ. ເພາະວ່າແມ່ຕູ້ນີ້ຕັ້ງແຕ່ໜຸ່ມໆກໍເປັນພະຍາບານ ບໍ່ເຄີຍເຊື່ອຢາແຄບຊູນພວກນີ້. ໂດຍ. ແລ້ວເຂົາແນະນຳກໍກິນລອງເບິ່ງ. ມາກິນແລ້ວກໍເຫັນຜົນດີ ໂດຍ ຫຼາຍໃດ໋. ແມ່ກິນອັນນີ້ລະເຫັນຜົນດີ. ແມ່ກິນເບິດຈັກກ່ອງແມ່? ໂດຍ. ແລ້ວນຳມາກິນກ່ອງດຽວແລ້ວກໍເຫັນຜົນດີຫຼາຍ ແລ້ວໄດ້ ໂດຍ ຊິກິນຕໍ່ເນື່ອງ ເພາະວ່າມັນ ດຽວນີ້ມັນກໍບໍ່ຄ່ອຍເມື່ອຍເທົ່າໃດແລ້ວລະ. ເຮັດວຽກຢູ່ເຮືອນໝົດມື້ກໍບໍ່ເມື່ອຍ ຮູ້ສຶກວ່າຫາຍໃຈກໍບໍ່ຕິດຂັດ. ແລ້ວບັດນີ້ຄວາມທີ່ບໍ່ເຊື່ອຢາແຄບຊູນຫຼາຍບໍລິສັດມາໂຄສະນານີ້ ຄວາມບໍ່ເຊື່ອນີ້ ດຽວນີ້ແມ່ຕູ້ເລີ່ມເຊື່ອແລ້ວ ເພາະວ່າກິນແລ້ວມັນເຫັນຜົນດີ. ໂອ້ ກິນ ເພາະວ່າໄດ້ທົດລອງເບິ່ງແລ້ວ. ໂດຍ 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 ໂດຍ. ກໍຖືວ່າຜູ້ທີ່ວ່າຊົມໃຊ້ຜະລິດຕະພັນພີມາອອຍໂຕນີ້ກໍດີຂຶ້ນແທ້. ອີກຢ່າງມັນເປັນສະໝຸນໄພ ສ່ວນປະສົມສະໝຸນໄພລ້ວນໆ ບໍ່ມີເຄມີເນາະ. ແຮ່ງກິນຫຼາຍເທົ່າໃດ ສຸຂະພາບກໍຍິ່ງຟື້ນ. ຕ້ອງຂໍຂອບໃຈແມ່ຫຼາຍໆ ທີ່ໄດ້ມາແບ່ງປັນປະສົບການໃນມື້ນີ້ໃຫ້ກັບທາງທ່ານຜູ້ຊົມທີ່ກຳລັງເບິ່ງຢູ່ເນາະແມ່ເນາະ. ຕ້ອງຂໍຂອບໃຈຫຼາຍໆເດີ.